ມື້ນີ້ກໍໄດ້ມາຊື້ໝາກແຕງທຸກຄົນເອີຍ. ບໍ່ຄິດບໍ່ຝັນວ່າຈະໄດ້ກິນໝາກແຕງ ເຂົ້າໝາກແຕງ ເພິ່ນເອີ້ນໝາກແຕງ ໝາກແຕງຫຍັງ ໝາກແຕງ ໝາກພັນ ໝາກແຕງຈິງເດ້ເພິ່ນເອີ້ນ ແຕ່ຂ້ອຍເອີ້ນໝາກແຕງ ໝາກແຕງສຸກ ຂ້ອຍເອີ້ນໝາກແຕງສຸກເນາະ. ນີ້ເບິ່ງທຸກຄົນ ເບິ່ງນີ້ນະ ໝາກແຕງສຸກ ຂ້ອຍກໍບໍ່ຫຼາຍເລື່ອງ ເຮົາໄປຖາມແລ້ວວ່າໜ່ວຍເທົ່າໃດ ເພິ່ນວ່າໜ່ວຍໜຶ່ງ 20 ພັນ. ໂອ້ ຂ້ອຍກໍຄິດວ່າມັນຖືກ ຂ້ອຍຊື້ເນາະ ຂ້ອຍຊື້ບ່ອນນີ້ 20 ພັນທຸກຄົນ. ບໍ່ຫຼາຍເລື່ອງ ຂ້ອຍກໍຈັບເອົາ ຈັບເອົາ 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 ບໍ່ສົນ. ລ່າສຸດ ຊ່ວງນີ້ຫິວເມືອທຸກຄົນ ບັກໂມແດ່ ບັກແຕງແດ່. ໂອ້ ຂະໜາດ ເບິ່ງອ້າຍນະແຮ່ງຄັກ ອ້າຍນະ ຈັກອ້າຍບໍ່ຮູ້ຊື່ແລ້ວຄືກັນ ອ້າຍນະ ຫິວຢູ່ແຂງກ້ອງອັນນັ້ນ. ໂອ້ ຕາຍ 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 ເຮັດເລີຍ ເຈີອາຫານທຳມະຊາດເອົາຢ່າງໃຫຍ່. ພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ລາໄປກ່ອນ ສະບາຍດີ.